ສາງນ້ຳມັນເລກ 4 ແມ່ນກົມກອງໜຶ່ງໄດ້ຮັບການສ້າງຕັ້ງຂຶ້ນໃນປີ 1979 ເປັນທຶນຊ່ວຍເຫຼືອຂອງກອງທັບປະຊາຊົນຫວຽດນາມ, ເປັນລະບົບຖັງນອນ. ຮອດປີ 2010 ລະບົບຖັງນອນແມ່ນໄດ້ຮັບການປັບປຸງທາງດ້ານເຕັກນິກ. ຕົກມາຮອດປີ 2015 ໄດ້ສ້າງຕັ້ງລະບົບຖັງຕັ້ງຂຶ້ນ. ມາຮອດປັດຈຸບັນສາມາດບັນຈຸນ້ຳມັນໄດ້ສອງຊະນິດຄື ລະບົບຖັງນອນ ແລະ ລະບົບຖັງຕັ້ງ, ມີຄວາມສາມາດບັນຈຸນ້ຳມັນແອັດຊັງໄດ້ 1,300,000 ລິດ, ນ້ຳມັນກາຊວນສາມາດບັນຈຸໄດ້ 1,750,000 ລິດ. ມີພາລະບົດບາດເປັນເສນາທິການໃຫ້ກົມນ້ຳມັນເຊື້ອໄຟ, ກົມໃຫຍ່ພະລາທິການກອງທັບ ໃນການຈັດຕັ້ງຄຸ້ມຄອງ, ປົກປັກຮັກສາ, ຮັບເບີກຈ່າຍຕາມບົ່ງສັ່ງຈ່າຍຂອງກົມໃຫຍ່ພະລາທິການກອງທັບຢ່າງເຂັ້ມງວດ. ສະຫາຍພັນໂທ ຄຳພັດ ແສງຄຳຍອງ ຫົວໜ້າສາງນ້ຳມັນເລກ 4 ໃຫ້ສຳພາດວ່າ ໂດຍອີງຕາມພາລະບົດບາດໜ້າທີ່ດັ່ງກ່າວ, ປັດຈຸບັນດ້ານໂຄງປະກອບການຈັດຕັ້ງມີສີ່ຂະແໜງການເພື່ອຮັບໃຊ້ເຮັດໜ້າທີ່ການເມືອງຂອງຕົນຄື ຂະແໜງຮັບປະກັນແຜນການ, ຂະແໜງຮັບປະກັນບໍລິຫານ, ຂະແໜງຮັບປະກັນເຕັກນິກ ແລະ ຂະແໜງຮັບປະກັນນ້ຳມັນເຊື້ອໄຟ. ສະເພາະວຽກງານຮັບປະກັນນ້ຳມັນເຊື້ອໄຟນີ້ເນາະ ຖືວ່າບັນຫາຕົ້ນຕໍກ່ອນອື່ນໝົດລະແມ່ນວ່າພວກເຮົາຖືວ່າປະຕິບັດຕາມທິດຊີ້ນຳຂອງກົມໃຫຍ່ພະລາທິການເນາະ. ອັນທີໜຶ່ງລະແມ່ນວ່າສະເພາະການເບີກຈ່າຍນີ້ ຖືວ່າພວກເຮົາປະຕິບັດຕາມບົ່ງສັ່ງຈ່າຍຂອງກົມໃຫຍ່ພະລາທິການກອງທັບຢ່າງເຂັ້ມງວດ. ສ່ວນວ່າວຽກງານຮັບນ້ຳມັນເຂົ້າສາງນີ້ ຖືວ່າພວກເຮົາກໍປະຕິບັດຕາມສັນຍາເອກະພາບລະຫວ່າງສອງກ້ຳສອງຝ່າຍ ລະຫວ່າງຜູ້ມາສົ່ງກັບຜູ້ຮັບ ເຮັດແນວໃດໝາຍຄວາມວ່າໃຫ້ຕົວເລກນັ້ນຖືກຕ້ອງນຳກັນ ແລະ ຈຶ່ງລ່ອງລອຍຮັບນ້ຳມັນກັນເຂົ້າສາງໄດ້ ແລະ ກໍເພື່ອວ່າປະກອບຕົວເລກນັ້ນເຂົ້າຕາມເອກະສານ ແລະ ກໍລາຍງານໃຫ້ຂັ້ນເທິງ. ສ່ວນວຽກງານປົກປັກຮັກສານີ້ກໍຖືວ່າ ອັນທີໜຶ່ງແມ່ນວ່າພວກເຮົາໄດ້ຈັດຕັ້ງການວັດແທກນ້ຳມັນໃນແຕ່ລະວັນ, ແທກນ້ຳມັນ ແລະ ກໍສົມທຽບກັບບັນຊີ ແລະ ໃນການວັດແທກນັ້ນກໍຖືວ່າ ອັນທີໜຶ່ງແມ່ນວ່າແທກເອົາລວງສູງຂອງນ້ຳມັນ, ອັນທີສອງແມ່ນວ່າກວດກາໂຕຄຸນນະພາບຂອງນ້ຳມັນ. ກວດກາຄຸນນະພາບຂອງນ້ຳມັນນີ້ ອັນທີໜຶ່ງແມ່ນວ່າພວກເຮົາເບິ່ງກ່ຽວກັບສີສັນຂອງນ້ຳມັນ, ອັນທີສອງແມ່ນວ່າກວດກາອຸນຫະພູມ, ອັນທີສາມກວດກາມວນສານ. ນອກຈາກການປະຕິບັດໜ້າທີ່ວຽກງານວິຊາສະເພາະແລ້ວ, ຄະນະພັກຄະນະບັນຊາກົມກອງຍັງໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບໄດ້ຮັບຮູ້ເຂົ້າໃຈແຈ້ງຕໍ່ແນວທາງປ່ຽນແປງໃໝ່ຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບວາງອອກຢ່າງເຂັ້ມງວດ ເພື່ອປຸກລະດົມໃຫ້ເຂົາເຈົ້າມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ອຸ່ນອຽນທຸ່ນທ່ຽງ, ເປັນເຈົ້າການປະຕິບັດໜ້າທີ່ວິຊາສະເພາະດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດເປັນຢ່າງດີ. ດ້ານວຽກງານປັບປຸງກໍ່ສ້າງພັກພະນັກງານ ກໍໄດ້ປະຕິບັດຕາມຫ້າຫຼັກການສາມທິດນຳຂອງພັກ, ຜ່ານການກວດກາຕີລາຄາຄຸນນະພາບພະນັກງານນັກຮົບປະຈຳປີ ແລະ ປະເມີນຜົນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ສາມາດຮັກສາມູນເຊື້ອໄດ້ 5 ປີຊ້ອນ ແລະ ສະເໜີຂັ້ນເທິງຢັ້ງຢືນເປັນສະໄໝທີ 6 ຕິດຕໍ່ກັນ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້, ສະຫາຍພັນໂທ ຄຳພັດ ແສງຄຳຍອງ ໄດ້ຕາງໜ້າໃຫ້ຄະນະພັກຄະນະບັນຊາ ກໍຄືພະນັກງານນັກຮົບສາງນ້ຳມັນເລກ 4 ຍັງໄດ້ສະແດງຄວາມຮູ້ບຸນຄຸນມາຍັງການນຳພັກລັດໃນເມື່ອກ່ອນທີ່ເສຍສະຫຼະເລືອດເນື້ອເຫື່ອແຮງ, ສະຕິປັນຍາເຂົ້າໃນການຕໍ່ສູ້ ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ໃນວັນທີ 2 ເດືອນທັນວາ ປີ 1975 ຈົນກ້າວມາສູ່ໄລຍະການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ ແລະ ສີວິໄລດັ່ງທຸກວັນນີ້. ສະນັ້ນຕໍ່ກັບສອງວັນປະຫວັດສາດນີ້ທີ່ມີຄວາມໝາຍສຳຄັນນີ້ເນາະ ແລະ ໃນນາມຂ້າພະເຈົ້າເນາະ ຕາງໜ້າໃຫ້ພະນັກງານນັກຮົບສາງສີ່ ຂໍອວຍພອນໃຫ້ຄະນະນຳຂອງພັກລັດເນາະ ໃຫ້ມີສຸຂະພາບເຂັ້ມແຂງ ແລະ ກະອວຍພອນໃຫ້ຂັ້ນນຳກະຊວງປ້ອງກັນປະເທດ, ຂັ້ນນຳຂອງກົມໃຫຍ່ພະລາທິການ ຂອງກົມເຊື້ອໄຟ ຈົ່ງມີສຸຂະພາບເຂັ້ມແຂງ, ຮູ້ໝູນໃຊ້ເນາະ ປະຕິບັດໜ້າທີ່ຍຸດທະສາດຂອງກອງທັບເນາະ ເຮັດແນວໃດໝາຍວ່າໃຫ້ປະເທດຊາດບ້ານເມືອງຂອງເຮົານີ້ໃຫ້ມີຄວາມສະຫງົບຕະຫຼອດໄປ ແລະ ປະເທດຊາດກໍຈະຈະເລີນກ້າວໜ້າ. ສະນັ້ນ ໃນໂອກາດດັ່ງກ່າວ, ສະຫາຍຍັງໄດ້ອວຍພອນມາຍັງການນຳພັກລັດ, ການນຳກະຊວງປ້ອງກັນປະເທດ ແລະ ຄະນະນຳກົມໃຫຍ່ພະລາທິການກອງທັບ ຈົ່ງມີສຸຂະພາບແຂງແຮງ, ເຂັ້ມແຂງ ເພື່ອພ້ອມກັນຈັດຕັ້ງປະຕິບັດໜ້າທີ່ຍຸດທະສາດຂອງກອງທັບ ກໍຄືຂອງປະເທດຊາດໃຫ້ມີຄວາມສະຫງົບ, ອວຍພອນມາຍັງນາຍ ແລະ ພົນທະຫານ ແລະ ປະຊາຊົນບັນດາເຜົ່າທຸກທົ່ວໜ້າ ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດໃນໜ້າທີ່ວຽກງານຂອງຕົນ.